ພີ່ນ້ອງເອີຍ ກະຢູ່ທີ່ບ້ານຄືເກົ່າເດີພີ່ນ້ອງເດີ. ຊ່ວງນີ້ກະຍັງບໍ່ທັນໄດ້ໄປທາງໃດເທື່ອເນາະ ແຕ່ວ່າມື້ນີ້ກະອາກາດຄ່ອນຂ້າງວ່າຢາກດີກວ່າມື້ກ່ອນໆ ພີ່ນ້ອງເນາະ. ກະມີແດ່ຝົນຕົກ ມື້ເຊົ້ານີ້ຝົນຕົກພີ່ນ້ອງ ແຕ່ວ່າຕອນນີ້ກະຢາກເລີ່ມເຊົາແດ່ ແຕ່ວ່າບໍ່ 100% ວ່າມັນຊິເຊົາດອກ ມັນຊິເຊົາແຕ່ຕອນນີ້ຊື່ໆ ຈັກໜ້ອຍມັນກະຕົກອີກ ຄິດວ່າເດ້. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສຳລັບຄລິບວິດີໂອນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງເນາະ ກະຢູ່ເຮືອນຢູ່ຊານນີ້ແຫຼະ ກະຖ່າຍຕາມເຮືອນນີ້ແຫຼະພີ່ນ້ອງ ໃຫ້ພີ່ໃຫ້ນ້ອງເບິ່ງວ່າຢູ່ເຮືອນນີ້ ທາງທີມງານໄດ້ເຮັດຫຍັງແດ່ພີ່ນ້ອງ. ແຕ່ວ່ານີ້ແມ່ນຈະມາແກະໂຕນີ້ກ່ອນພີ່ນ້ອງ ແມ່ນຊ່າງມ່ວນຈະແທກໃຫ້ ເພາະວ່າມັນໜາໂຕນີ້ເລີຍ ມັນໜານີ້ ລະຈຳເປັນຕ້ອງໄດ້ປາດອອກໜ້ອຍໜຶ່ງພີ່ນ້ອງ. ຈຳເປັນຕ້ອງໄດ້ປາດອອກໜ້ອຍໜຶ່ງພີ່ນ້ອງເນາະ ໂຕນີ້ຕ້ອງໄດ້ປາດອອກ ຄັນບໍ່ປາດອອກມັນຊິໜາແຮງ. ຄັນໜາສົມມຸດວ່າແກະດ້ານເທິງນີ້ ໃຄແນ່ແປະປູນໃສ່ເລີຍຢູ່ເທິງ ມັນຈະສະເໝີກັນ. ອັນນີ້ຕ້ອງໄດ້ແກະດ້ານລຸ່ມພີ່ນ້ອງເອີຍ. ຕ້ອງໄດ້ຂຶ້ນໄປຕີພຽກພີ່ນ້ອງເອີຍ ຕີພຽກໃຫ້ມັນຊື່ແຕ່ພຸ້ນມາພີ້. ດຽວທາງຊ່າງມ່ວນເພິ່ນຂຶ້ນໄປເບິ່ງຄວາມເປັນຈິງວ່າແນວໃດ ເປັນແນວໃດຢູ່ເທິງຫັ້ນ. ໄດ້ເນາະ. ຕ້ອງໃສ່ນ້ຳມັນຢູ່ນີ້ພີ່ນ້ອງເນາະ ນີ້ພຽກອັນນີ້. ເຮັດເຊືອກພຽກ. ຮະ ຊື້ໃໝ່. ຄາບທຸກຢ່າງ ໃສ່ໃນທຸກຢ່າງ ສອບປູນນັ້ນກໍໄດ້ ເຂົ້າໃນກະສອບປູນ ກະສອບປູນ ຊິມັດເອົາເລີຍຊະ. ໃສ່ໃນກະສອບນັ້ນແຫຼະ ຕົກຄືເກົ່ານະ. ເອີ ຖົງຢາງ ຕໍ່ຖົງຢາງກັນໃນ ໃສ່ຖົງຢາງ ໄອ້ໄຊ ຈັບຖົງຢາງແດ່ ຈັບຖົງຢາງຫັ້ນແດ່ ຜ່າອອກເບື້ອງລຸ່ມແດ່ເນາະ. ອ້າຍລອງແທກເບິ່ງກ່ອນ ວ່າເບິ່ງໃດຜິດພາດນະ. ຄັນເຈົ້າຊິຜ່າເບື້ອງເທິງນີ້ມັນບໍ່ໄດ້ ວ່າຊິສົ່ງອັນນີ້ໄປ ພຸ້ນ ມັນຊິຫຼຸດລົງເດ້ນີ້. ກໍເບິ່ງຕົວຈິງຫັ້ນແຫຼະ ເບື້ອງໃດມັນ ຄວນແກ້ເບື້ອງໃດກໍແກ້ເບື້ອງນັ້ນ. ກໍວ່າຜ່າເບື້ອງລຸ່ມ ເອີ ກໍຜ່າເບື້ອງລຸ່ມ ຄືນ ກໍຊິຜ່າເບື້ອງເທິງນີ້ ມັນຊິຫຼຸດລົງ ນ້ຳມັນຊິມາຕົວນີ້ ມັນຊິໄຕ່ຕົວນີ້ໄປ. ກໍຜ່າເບື້ອງລຸ່ມ. ເອີ ເອົາ ແນວນັ້ນເດ້. ເຈົ້າລອງຄົ້ນຄວ້າເບິ່ງ ຂ້ອຍເວົ້າຜ່າເບື້ອງລຸ່ມນັ້ນແຫຼະ. ເອີ ກໍຕາມອ້າຍເວົ້າຫັ້ນແຫຼະ ເບື້ອງໃດມັນຖືກ ແລ້ວກໍເຮົາກໍເອົາປູນໂບກຄືນ ແປງມັນງາມ. ມາແລ້ວກໍໂບກ ປາດເບິ່ງເທິງນີ້ ມັນຊິຫຼຸບລົງນີ້ ນ້ຳມັນມາແຕ່ຕົວນີ້ ມັນຊິໄຕ່ຕາມຕົວນີ້ລົງເດ້. ກໍເບິ່ງສາເຫດກ່ອນວ່າ ຕົວນີ້ມັນໜາຍ້ອນເບື້ອງໃດ ເຮັດແນວນັ້ນຫັ້ນນະ. ຄັນແນວນັ້ນຕ້ອງເອົາໃສ່ນ້ຳ ໃສ່ນ້ຳທ່ຽງ ໃສ່ນ້ຳທ່ຽງເນາະ. ພຸ້ນ ນ້ຳທ່ຽງຢູ່ພຸ້ນ. ວັດດ້ວຍສາຍຕາ ແລ້ວກໍບອກໃຫ້ຜູ້ນັ້ນໃສ່ນ້ຳນະ ຜູ້ວ່າຜູ້ໜຶ່ງນະ. ໃຫ້ໃສ່ແມ່ນບໍ່? ພຸ້ນ ຕ້ອງໄດ້ແກະພີ່ນ້ອງເນາະ ເພາະວ່າມັນໜາ ມັນໜາເບື້ອງພຸ້ນແຫຼະ. ອີກແລ້ວພີ່ນ້ອງເອີຍ. ເອົານັ້ນ ດ້ວຍ ຈັບເອົານັ້ນ. ຕ້ອງໄດ້ຕີພຽກເດ້ພີ່ນ້ອງເອີຍ ຕີພຽກເບິ່ງວ່າມັນພໍດີສ່ຳໃດ. ໃຫ້ລອງເກົາ ລອງເບິ່ງ ແກ່ສຸດ. ນ້ຳທ່ຽງມາແລ້ວ ໄອ້ມ່ວນ. ເອົາ ມາພາມາເບິ່ງຢູ່ນີ້ກ່ອນພີ່ນ້ອງເອີຍ ໂຕທີມງານເຮັດມື້ວານນີ້. ບ່າວຕູນຖ່າຍຕອນກາງຄືນ ພີ່ນ້ອງບໍ່ຢາກເຫັນປານໃດ. ນີ້ກາງເວັນເດີພີ່ນ້ອງເດີ ປະມານນີ້ແຫຼະ. ນີ້ ກາງຄືນນີ້ ບ່າວຕູນຖ່າຍກາງຄືນ ແລ້ວກໍພາເບິ່ງນີ້. ສຳລັບຕົວນີ້ແມ່ນຍັງບໍ່ທັນໄດ້ເຮັດເທື່ອ ລອງນີ້ ກໍແລ້ວແຕ່ທີມງານເພິ່ນສະດວກເຮັດບ່ອນໃດກໍເຮັດບ່ອນນັ້ນ. ພໍດີນ້ອງຊາຍມາຊ່ອຍ ມື້ນີ້ມາປາດປີກຫັ້ນ ບ່າວຕູນເອີ້ນວ່າປີກ ແຕ່ວ່າມັນໜາໂພດພີ່ນ້ອງເອີຍ ມັນໜາໂພດ ແລ້ວກໍມັນບໍ່ໃຫຍ່ບໍ່ສ່ຳກັນ ເວລາໂບກ ເພາະວ່າມັນໃຫຍ່ເບື້ອງລຸ່ມພີ່ນ້ອງ ບໍ່ແມ່ນໃຫຍ່ເບື້ອງເທິງ. ຖ້າໃຫຍ່ເບື້ອງເທິງ ຈະໄດ້ໂບກ ຈະໄດ້ເປາະປູນເລີຍຢູ່ເບື້ອງເທິງ ແຕ່ວ່າໃຫຍ່ຢູ່ເບື້ອງລຸ່ມ ຊິເປາະປູນກໍຍາກ ຢ້ານປູນມັນຊິບໍ່ຢູ່. ເບິ່ງໄດ້ ຄັນຝົນຕົກກໍບໍ່ຕ້ອງເຮັດເດີ. ຕຽມປາດ ທັງປາດທັງເອົາສະຫວ່ານເຈາະແລ້ວເນາະ ມັນຈຶ່ງໄດ້. ນີ້ ທາງນີ້ກໍ ມື້ນີ້ເຮັດຫ້ອງຕົວນີ້ເດີພີ່ນ້ອງເດີ ເຮັດຫ້ອງອັນນີ້. ດຽວຊິພາໄປເບິ່ງພີ່ນ້ອງເນາະ. ມື້ນີ້ເຮັດສະເພາະພາຍໃນ. ຫ້ອງທີ່ທີມງານນອນນີ້ແຫຼະ. ຄິດວ່າມື້ນີ້ໜ້າຈະແລ້ວຢູ່ ສຳລັບຫ້ອງອັນນີ້ ສຳລັບຫ້ອງນອນ. ບວກຫ້ອງນອນນີ້ແລ້ວ ດ້ານນອກນີ້ຄືເກົ່າພີ່ນ້ອງ ເຮັດຫຍັງບໍ່ທັນໄດ້ ເພາະວ່າຝົນຕົກ. ນີ້ ສຳລັບ ທີ່ຫຼັບທີ່ນອນ ຍ້າຍມາຢູ່ເຮືອນຄົວພີ່ນ້ອງເອີຍ. ທີມງານຍ້າຍມາຢູ່ເຮືອນຄົວສຳລັບທີ່ຫຼັບທີ່ນອນນີ້ ເພາະວ່າຢູ່ຫ້ອງເກົ່າ ເພາະວ່າກຳລັງສ້າງເນາະ ກຳລັງກໍ່ຢູ່. ຄັນຕົກແບບນີ້ຕະຫຼອດ ຕະຫຼອດ ຈະໄດ້ໂບກນີ້ມັນແລ້ວ ໂບກຫັ້ນຮອດປະຕູຂ້າງໆ ຈະໄດ້ປະແລ້ວ ມັນແດດ ຈະໄດ້ໂບກ. ເອີ ກໍບໍ່ວ່າດອກ ເພາະວ່າມັນຝົນຕົກເດ້. ແມ່ນ ໂບກບໍ່ໄດ້. ແມ່ນໆ ບລັອກມັນຊຸ່ມເລີຍ ປູນມັນບໍ່ຢູ່. ໃຫ້ມັນແຫ້ງກ່ອນ ຊິກັບມາໂບກມື້ອື່ນສອງມື້ ແລ້ວກໍອາລົມໄດ້ກັນ ແລ້ວກໍເຮັດເລີຍແອວ. ເສັດແລ້ວ ຕ້ອງໄດ້ປາດ. ນີ້ກໍເລີ່ມປາດແລ້ວພີ່ນ້ອງເອີຍ ເລີ່ມປາດເລີ່ມຫຍັງນີ້ແຫຼະທາງນີ້. ອາກາດແປປວນພີ່ນ້ອງເອີຍ ດຽວແດດ ດຽວຝົນ ດຽວມືດ. ຕອນນີ້ກໍແດດແລ້ວພີ່ນ້ອງເນາະ ມັນເລີ່ມຢາກແດດ ແຕ່ທາງພູ ຕີນພູພຸ້ນ ໂອ້ ນີ້ ບໍ່ໄດ້ເລີຍທາງນີ້ ມືດຄຶ້ມຕະຫຼອດນີ້. ຄັນແດດແບບນີ້ເລີຍມັນກໍຊິດີຢູ່ພີ່ນ້ອງເອີຍ. ເອົາແດດນະແມ່ ຈັກສີ່ຫ້າມື້ ແດດສີ່ຫ້າມື້ກໍໜ້າຈະແລ້ວໃນການໂບກ. ຕອນນີ້ກໍຍັງຕັ້ງຮ້ານຢູ່ ຍັງຕັ້ງຮ້ານ ຊິປາດຕົວເທິງ. ພໍດີອຸຕຸນປຶກສາຊ່າງເພິ່ນ ເຮັດ ບາດນີ້ງ່າຍ ບາດນີ້ໃສ່ເຮັດຮ້ານນີ້ງ່າຍແລ້ວບາດນີ້ ບໍ່ມີຮ້ານມັນກໍຍາກ ເຮັດຮ້ານໄດ້ຂຶ້ນໄປຕັດ. ບາດໜຶ່ງຝົນ ບາດໜຶ່ງແດດ ພີ່ນ້ອງເອີຍ. ບັນຍາກາດ ຫຼືວ່າຝົນຟ້າອາກາດ ຫຼືວ່າອາກາດບໍ່ຄົງທີ່ພີ່ນ້ອງ ອາກາດແປປວນ ອາກາດແປປວນຫຼາຍ ດຽວແດດ ດຽວຝົນ ດຽວມືດ ດຽວລົມກໍມີຈັ່ງຊີ້. ຕັດພາບມາຢູ່ໃນພີ່ນ້ອງເນາະ ມາເບິ່ງຢູ່ໃນ. ກຳລັງເຕີມປູນຄືເກົ່າ. ມື້ນີ້ຄືຊິບໍ່ແລ້ວດອກ ທັງສີ່ຝານີ້ ແຕ່ສາມຝາ ຝານີ້ ຝານີ້ ແລ້ວກະຝານີ້. ຕອນນີ້ກຳລັງຫຸງເຂົ້າ. ໂອ້ຍ ຊິກິນຫຍັງເດ້ມື້ນີ້ເດ້? ຟ້າເບື້ອງນີ້ນີ້ ຕາມເບິ່ງໜ້າຈະແມ່ນມື້ອື່ນ ສະເພາະຟ້າເບື້ອງນີ້ ມື້ອື່ນ ມື້ນີ້ນີ້ບໍ່ທັນ. ຄັນໄດ້ເປີະປູນກໍຢ້ານວ່າມັນຊິແຫ້ງກ່ອນ ແຕ່ວ່າເບື້ອງນີ້ນີ້ ຄືຊິມື້ນີ້ແຫຼະ ເບິ່ງນີ້ນະ ປະມານນີ້ເດີພີ່ນ້ອງເດີ. ຂອງເພິ່ນກຳລັງເຕີມປູນ. ຢູ່ນອກກໍຝົນຕົກພີ່ນ້ອງເອີຍ. ເອົາ ພັກຜ່ອນ ພັກຜ່ອນ. ບ່າວຕູນຊິໄປຊື້ຂອງກິນ ກະຝົນຕົກຊ້ຳພີ່ນ້ອງ. ນີ້ ປະມານນີ້ແຫຼະ ອ້າຍນ້ອງເຮັດ ກະຍັງບໍ່ທັນໄດ້ສຳເລັດ 100% ເທື່ອພີ່ນ້ອງເອີຍ ການເຮັດຕົວນີ້. ນີ້ ປະມານນີ້ແຫຼະພີ່ນ້ອງເນາະ ນີ້ ປະມານນີ້ເດີ. ຫຼັງຈາກເຈາະແລ້ວກໍປະມານນີ້. ນີ້ ບາດນີ້ກໍສະເໝີພີ່ນ້ອງເອີຍ ສະເໝີບາດນີ້ ຄວາມໃຫຍ່ເນາະ ຄວາມໜາແມ່ນຄວາມໃຫຍ່ ຢາກສະເໝີແລ້ວບາດນີ້ ແຕ່ວ່າຍັງບໍ່ທັນລຽບຢູ່ທາງລຸ່ມດ້ານລ່າງຫັ້ນ. ແຕ່ກໍຖາມວ່າໂບກໄດ້ບໍ່ ມັນກໍໂບກໄດ້ແຫຼະສ່ຳນີ້ ແຕ່ບໍ່ຢາກງາມ. ບາດນີ້ສະເໝີຄວາມໜາ ງາມບາດນີ້. ກໍໄດ້ເຮັດ ກໍຕ້ອງເຮັດໃຫ້ມັນສຸດຄວາມສາມາດ ສຸດຄວາມງາມ ເທົ່າທີ່ງາມໄດ້ ເທົ່າທີ່ເຮົາເຮັດໄດ້. ຝົນຕົກຊ້ຳພີ່ນ້ອງເອີຍນີ້ ຊິໄປຫາຊື້ຂອງກິນກໍບໍ່ໄດ້ນະ. ອັນນີ້ກໍໄດ້ເປິປູນໄວ້ ແຕ່ວ່າຍັງບໍ່ທັນແຫ້ງຊ້ຳພີ່ນ້ອງ ຍັງປາດບໍ່ໄດ້ ຍັງປຽກຢູ່ ເພາະວ່າມັນໜາພີ່ນ້ອງ. ທີມງານອ້າຍນ້ອງເຮົາເຮັດໜາ ນີ້ ເບິ່ງນີ້ຄວາມໜາມັນ. ໂອ້ ເປັນຕົ້ນຊ່າງຜູ້ທີ່ ເບິ່ງ ຊິເລົ່າແທນເບິ່ງ ເທົ່າໃດຄວາມໜາ. ເອີ ຄວາມໜາ ຄວາມໜາຂອງປູນ ປົກກະຕິກໍສ່ຳນີ້ພໍນີ້ ອັນນີ້ພີ້. ຈົນຕົກພີ່ນ້ອງເອີຍນີ້ ຈົນຕົກ ກໍມາປຽກຈົນຕົກ. ມັນຄຸເລີຍ ເນາະ. ເອົາ ພີ່ນ້ອງເອີຍ ກໍສຳລັບຄລິບນີ້ກໍບ່າວທູນຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ພໍດີສຳລັບຕອນເຊົ້າໃນມື້ນີ້ກໍ ພໍດີອ້າຍນ້ອງມາແກ່ໂຕນີ້ ມາແກ່ນີ້ ມາແກ່ນີ້ ແລ້ວກໍອັບເດດເບິ່ງທາງທີມງານຊ່າງເພິ່ນໄດ້ໂບກ ແມ່ນເພິ່ນຍ້າຍມາໂບກຫ້ອງນອນ ເພາະວ່າຝົນຕົກໂບກຢູ່ນອກບໍ່ໄດ້. ກໍເນື່ອງຈາກວ່າຝົນຕົກ ເພິ່ນກໍໂບກຫ້ອງນອນ ຄິດວ່າໜ້າຈະມື້ອື່ນ ສຳລັບຢູ່ພາຍໃນນີ້ກໍຈະແລ້ວ. ມັນຈະມີຫຍັງໂຕນີ້ ຝານີ້ ກັບຝານັ້ນເນາະ. ແຕ່ສຳລັບມື້ອື່ນຢູ່ນອກທີ່ຈະເຮັດໄດ້ນີ້ແມ່ນ ຕາມເບິ່ງນີ້ແມ່ນໂຕນີ້ ຢູ່ນອກມື້ອື່ນ ຝານີ້ເນາະ ຈະໄດ້ເຮັດຝານີ້ມື້ອື່ນຢູ່ນອກ. ມື້ແລງຕອນໄດ້ມ້າງນີ້ແຫຼະ ມື້ແລງນີ້ມ້າງອອກເລີຍ ໄດ້ເຮັດໂຕນີ້ເອົາ. ໄປພີ່ນ້ອງເອີຍ ກໍສຳລັບຄລິບນີ້ຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ກະດຽວບ່າວຕູນກະຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນຫັ້ນລະ ທາງທີມງານໄດ້ໂບກສຳເລັດຫຼືບໍ່ ກະຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພີ່ນ້ອງເນາະ. ໄປເຈີກັນຄລິບຕໍ່ໄປພີ່ນ້ອງເອີຍ ຄລິບນີ້ຂໍຕົວລາໄປກ່ອນ ຫາກິນເຂົ້າກິນນ້ຳ. ສະບາຍດີເດີພີ່ນ້ອງເອີຍ.